ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ, ພົບກັບຊ່ອງບ່າວຄຳທຣາເວວເຊັ່ນເກົ່າເຊັ່ນເຄີຍເນາະ. ຄລິບວິດີໂອນີ້ບ່າວຄຳຈະມາທີ່ມູນນິທິຈີນເດີພີ່ນ້ອງ ເພາະວ່າອ້າຍເພິ່ນຊວນມາເນາະ, ເພິ່ນວ່າຄົນສົ່ງມາແຕ່ອາເມລິກາຜູ້ໜຶ່ງ ເພິ່ນເສຍຊີວິດແລ້ວເນາະ ຢູ່ລາວນີ້ ຊື່ເອື້ອຍແພງບໍເນາະ ຊື່ເອື້ອຍແພງ ສົ່ງມາແຕ່ພຸ້ນແຫຼະ. ລາວວ່າເປັນພະຍາດຫຍັງຈັກຢ່າງແຫຼະພີ່ນ້ອງ, ໄປເບິ່ງນຳກັນວ່າເປັນຈັ່ງໃດປັດຈຸບັນນີ້. ມື້ນີ້ກໍເປັນຕອນເຊົ້າເນາະ ຂອງວັນທີ 3 ທີ່ຈີນ ນະຄອນຫຼວງວຽງຈັນ. ສົບເພິ່ນຢູ່ນີ້ນະພີ່ນ້ອງ, ເປັນຄົນຊົນເຜົ່າມົ້ງເນາະ ຊົນເຜົ່າມົ້ງ ອາໄສຢູ່ອາເມລິກາ ແຕ່ວ່າເພິ່ນມີອັນຄວາມຜິດເລັກນ້ອຍໃນຊ່ວງກ່ອນນັ້ນວ່າຊັ້ນຊະເນາະ, ລັດຖະບານເລີຍຈັບ ແລະ ສົ່ງກັບມາລາວ. ເພິ່ນເວົ້າສູ່ຟັງຫັ້ນນະເນາະ. ເລື່ອງຊິເປັນຈັ່ງໃດພີ່ນ້ອງ ດຽວໄປຖາມອ້າຍເພິ່ນຕື່ມ ເພາະວ່າພີ່ນ້ອງເພິ່ນກະຮູ້ຈັກຫັ້ນນະພີ່ນ້ອງ ຮູ້ຈັກຮັກແພງກັນ ຢູ່ສູນຢູ່ຫຍັງເພິ່ນກະລົມໄປມາຫາສູ່ກັນວ່າຊັ້ນຊະເນາະ. ເນາະ ຕອນນີ້ກໍມາຮອດແລ້ວພີ່ນ້ອງ ມູນນິທິຈີນນະຄອນຫຼວງວຽງຈັນ 1628 ເນາະ. ຄຳຊ້າຍແມ່ນກູ້ໄພເນາະ, ຄຳຂວາແມ່ນບ່ອນໄຕ້ຕະກຽງໄຕ້ທູບຫຍັງເພິ່ນຫັ້ນແຫຼະ. ເອົ້າ ຢູ່ບ່ອນນີ້ຕົວະ ອ້າຍປຶ້ງແມ່ນຫວາ? ຈອດນຳເພິ່ນຫັ້ນແຫຼະ, ເຂົ້າໄປໃນນຳເພິ່ນໂລດ. ໄປໂລດ ເຂົ້າໄປໃນໂລດ. ຈອດນຳເພິ່ນນີ້ແຫຼະ. ໂອເຄນະພີ່ນ້ອງ. ຕອນນີ້ກໍມາຮອດແລ້ວເນາະ ເພາະວ່າມູນນິທິຈີນເພິ່ນຈະມີຫ້ອງເຢັນເກັບສົບຊົ່ວຄາວໃຫ້ນະພີ່ນ້ອງ. ຕູ້ເຢັນເພິ່ນເບີນັ້ນເບີນີ້ ບ່ອນເກັບມ້ຽນສົບ ລໍຖ້າອັນຍາດຕິພີ່ນ້ອງຫຍັງມາຮັບ ຫຼືວ່າບ່ອນຝາກໄວ້ພີ່ນ້ອງ ປະມານນີ້. ຖາມຜູ້ໃດ? ເດ້ ຖາມທາງໃນຫັ້ນແຫຼະ. ແຕ່ອັນນີ້ເປັນຫ້ອງການນີ້ ຈະຖາມນີ້ກໍໄດ້ ແຕ່ເຮົາເບິ່ງຄືຊິແມ່ນບ່ອນນີ້ແຫຼະ ບ່ອນທີ່ເພິ່ນອັນນັ້ນຫັ້ນນະ ເພິ່ນເກັບສົບໄວ້ຫັ້ນນະ. ເວົ້ານຳເຂົາຕິ? ເອີ ແມ່ນ ເວົ້ານຳເພິ່ນກ່ອນ ປະສານງານນຳເພິ່ນກ່ອນ ຈຶ່ງຊິນັ້ນ ເຂົ້າໃຈ. ຢ້ານເຂົາບໍ່ໃຫ້ຖ່າຍກ້ອງ. ເອົາ ພີ່ນ້ອງ ຖາມພີ່ນ້ອງເພິ່ນເບິ່ງໜຶ່ງກ່ອນເນາະ. ແລະນີ້ກະແມ່ນສົບຂອງເອື້ອຍເພິ່ນເນາະພີ່ນ້ອງ ທີ່ຍັງເກັບຢູ່ມູນນິທິຈີນນະຄອນຫຼວງວຽງຈັນເນາະ. ແມ່ນຮູບພາບຂອງເອື້ອຍເພິ່ນພີ່ນ້ອງເອີຍ. ໄປໃກ້ຫີບໃກ້ໂລງເພິ່ນ ບ່າວຄຳກໍບໍ່ໄດ້ຖ່າຍເທື່ອເນາະ. ປັດຈຸບັນກໍຍັງບໍ່ມີຍາດຕິພີ່ນ້ອງຕິດຕໍ່ມາເທື່ອເດີພີ່ນ້ອງເດີເນາະ. ສົບກໍຝາກໄວ້ຢູ່ນີ້ປະມານ 5 ມື້ແລ້ວພີ່ນ້ອງເອີຍ. ເອົາ ຕິດຕາມນຳກັນເນາະ. ບ່າວຄຳກໍມາຖາມຂ່າວຖາມຄາວກັບອ້າຍທີ່ເພິ່ນຖືກສົ່ງມາພ້ອມກັນຫັ້ນແຫຼະ. ບໍ່ຮູ້ວ່າເພິ່ນຈະຈັດການຈັ່ງໃດເນາະ. ຕິດຕາມໄປນຳກັນເດີພໍ່ແມ່ພີ່ນ້ອງເອີຍ. ເອົາ ສົບເພິ່ນກະເສຍວັນທີ 25 ເດືອນ 6 2026 ເນາະພີ່ນ້ອງ. ເພິ່ນວ່າເປັນພະຍາດເບົາຫວານຫຍັງບໍ່ລະພີ່ນ້ອງ. ແລ້ວນີ້ກໍອ້າຍເພິ່ນກະໄດ້ລົມກັບເອື້ອຍເພິ່ນຢູ່ວ່າຊັ້ນຊະ. ນີ້ບ້ານດ້ານໃນ ບ່ອນບໍລິຈາກໂລງສົບ ບໍລິຈາກດ້ານນີ້ເນາະ. ມີອ້າຍນ້ອງພະນັກງານເພິ່ນເນາະ ລຸງປ້າອາເພິ່ນເຮັດວຽກຢູ່ນີ້. ນີ້ເດີພີ່ນ້ອງເດີເນາະ ບ່ອນເພິ່ນເອົາສົບໄວ້ເນາະ ແຕ່ກໍບໍ່ໄດ້ຖ່າຍດອກ ທາງໃນເປັນຈັ່ງໃດນະ. ນີ້ ໃນພຸ້ນລະ ອັນນັ້ນກໍເປັນຕູ້ຟຣີເຊີນະພີ່ນ້ອງ ຕູ້ແຊ່ເນາະ. ອ້າຍແທັກບອກລູກສາວເພິ່ນເລີຍວ່າເພິ່ນຊິເຮັດຈັ່ງໃດ. ເພິ່ນຊື່ຫຍັງເກາະ ອ້າຍປຶ້ງ? ຊື່ແພງ. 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 ລູກສາວຊື່ ແພງ ເບລີ. ຢູ່ເມືອງໃດ? ວອນ ມິຊິແກນ ຂ້າງບ້ານຂ້ອຍຫັ້ນແຫຼະ ບໍ່ໄດ້ໄກ 2-3 ໄມໄປເຮືອນລາວ. ຢູ່ໃກ້ມິຊິແກນນະພີ່ນ້ອງ ເພາະວ່າມັນກໍເປັນ ຊ່າງກໍເປັນໝູ່ຫັ້ນແຫຼະເນາະ. ແມ່ນ. ຊ່າງກໍເປັນໝູ່. ແລ້ວກໍມີຜົວ ມີ ລູກສີ່ຄົນ ຫຼານສອງຄົນ. ຜົວລາວຄົນມົ້ງ? ບໍ່ ຄົນດຳ. ຜົວລາວຄົນແມັກ. ຢູ່ນຳກັນ 30 ປີລະ. ຫາກະແຕກອອກຈາກກັນປີກາຍນີ້ ຖືກສົ່ງມານີ້. ເຮັດຈັ່ງໃດບັດນີ້ເຮົາ ໂທຫາລູກສາວເພິ່ນໄວ້ເຈົ້ານະ? ບອກວ່າຊິໄປແຈ້ງເຂົາໂລດ ໄປວິດີໂອເມືອງໂລດ find out more information. ໄປແບບນັ້ນເຮົາຖ່າຍບໍ່ໄດ້ ຢູ່ກັບເຈົ້າໜ້າທີ່. ໄປຖາມກໍໄດ້ແມ່ນບໍ່? ເອີ ໄປຖາມໄດ້. ຖາມນີ້ແຫຼະ. ໄປຖາມໄດ້ ແຕ່ໄປຖ່າຍເຮົາບໍ່ໄດ້ ເພາະວ່າເພິ່ນເປັນລະບຽບເປັນລໍຫຍັງເດ້. ສະຫຼຸບແມ່ນຢູ່ລາວລາວບໍ່ມີພີ່ນ້ອງຫວາ? ລາວຢູ່ນຳໃຜຊັ້ນນະ? ຢູ່ຜູ້ດຽວ. ອ້າວ ຢູ່ຜູ້ດຽວຫວາ? ແມ່ນ. ຢູ່ຫ້ອງແຖວ ເປັນ room for rent? ລາວຢູ່ apartment ຫັ້ນແຫຼະ. ອ່ະ ລາວກໍຕ້ອງມີສະປອນເຊີຕົວະຊັ້ນ. ພີ່ນ້ອງລາວ ຫຼານລາວ ເປັນສະປອນເຊີ. ລາວກະຢູ່ຊົ່ວໂມງປາຍນີ້ ເຂົາບໍ່ມາຢາມລາວດຸປານໃດ. ຍັງຖ້າທາງນັ້ນ ລັດຖະບານເຮັດວ່ານີ້ for arrangement. ບໍ່ແຫຼະ. ຫຼັກ 6 ຫວາ ເຂົາວ່າ. ຫຼັກ 6 ກົມນິຕິ. ໄກຢູ່ຫວາ? ເອີ ແຕ່ເຮົາໄປນີ້ກໍຢາກປະມານ 5 ໄມພຸ້ນເດ້. 5 ໄມ. ເອີ ດຽວພາໄປ ແຕ່ວ່າ ຖ່າຍກ້ອງບໍ່ໄດ້ ເຂົ້າໃຈ. ເອີ ໜຶ່ງ ຖ່າຍກ້ອງບໍ່ໄດ້ ສອງ ເຮົາຕ້ອງໄປປ່ຽນໂສ້ງຂາຍາວ. ແມ່ນຫວາ? ເອີ ຕ້ອງອັນນັ້ນເດ້ ເຂົ້າຫ້ອງລະຫ້ອງການ ຕ້ອງນັ້ນໜ້ອຍໜຶ່ງຢູ່ລາວນະ. ໂອ້ ໃສ່ລະບຽບ. ເອີ ໃສ່ ຕ້ອງມີໂສ້ງຂາຍາວ. ເອີ ບໍ່ ໃສ່ໂສ້ງຂາຍາວຊື່ໆ. ໂອເຄ. ໂສ້ງຂາຍາວຊື່ໆ ກໍຄວາມໝາຍຄືສຸພາບຂຶ້ນຫັ້ນນະ ວ່າຊັ້ນຊະ. ແມ່ນໆ. ຕອນທີ່ຖືກສົ່ງມາ ຂ້ອຍເຫັນລາວກົ້ມລົງ ໂອ້ ລາວກໍປ່ວຍ ລາວບໍ່ສະບາຍ. ລາວເຈັບມາແຕ່ພຸ້ນແລ້ວ. ແມ່ນ. ລາວເປັນຈັ່ງໃດ? ລາວເວົ້າພາສາລາວນຳເຈົ້າ ພາສາອັງກິດ? ອັງກິດ. ລາວເວົ້າພາສາລາວບໍ່ເປັນ. ລາວເປັນຄົນມົ້ງ ແຕ່ວ່າພາສາອັງກິດໄດ້ເນາະ. ແມ່ນ ລາວໄປແຕ່ນ້ອຍ. 1997 ລາວໄປ. ໄປກ່ອນເຈົ້າອີກ ເອົາ ໄປນຳຫຼັງເຈົ້າ. ແມ່ນ. ເອົາ ພີ່ນ້ອງເອີຍ ເປັນແລ້ວເນາະ ຖືວ່າເປັນເຄສແລກໆ ກໍຊິວ່ານີ້. ນີ້ໄກ່ນ້ອຍນະ ເຕັມເລີຍ. ແມ່ນ ເຂົາມາຫາຜົວຕະຫຼອດນີ້. ເຂົາມາ ມາຂໍພອນຫວາ? ມາໄຫວ້ພະ ມາຫາຜົວ. ມາໄອຮອບຫວາ? ແມ່ນ. Ask for a husband, for a good husband. ເອີ ຢາກໄດ້ຜູ້ດີໆ ແມ່ນບໍ່? ແຕ່ຕົວເອງນີ້ບໍ່ດີ. ແມ່ນ. ເທິງໆ ເປັນບ່ອນນັ້ນນະ ພີ່ນ້ອງເນາະ. ໂອ້ ໂຕຈີນນີ້ຍັງອັນເຝົ້າອັນນັ້ນຢູ່ ຍັງເຝົ້າອັນອີ່ຫຍັງ ບ່ອນສານເຈົ້າຢູ່ນະພີ່ນ້ອງ ໂຕຈີນນີ້ ເຫັນລາວແຕ່ນ້ອຍພຸ້ນເດ້ ໂຕນີ້. ເຮັດຈັ່ງໃດ ເຮົາຊິໃຫ້ລູກສາວເພິ່ນລົມນຳບໍ່ ຫຼືວ່າເຮົາຊິຈັດການຈັ່ງໃດ? ກໍຍັງຊິໂທໄປເວົ້ານຳລູກສາວລາວວ່າຊິເຮັດແນວໃດ. ຄວາມໝາຍທີ່ອ້າຍເພິ່ນເວົ້ານີ້ນະ ກໍຄືຊິເຮັດຫຍັງກໍຕາມກັບສົບນີ້ນີ້ ຕ້ອງໄດ້ຜ່ານກົມນິຕິກ່ອນ. ເຮົາຢາກຮູ້ວ່າເຂົາຊິເຮັດຫຍັງນຳລາວ. ບໍ່ແຫຼະ ເຂົາມີໜ້າທີ່ຄຸ້ມຄອງ ຄຸ້ມຄອງຈັ່ງໃດ ຄຸ້ມຄອງອັນພົນລະເມືອງຫັ້ນແຫຼະໄປ ວ່າ ເອີ ຜູ້ນີ້ເຮັດຈັ່ງໃດ ສົບມີຍາດຕິພີ່ນ້ອງຫຍັງບໍ່ ມາອັນຮັບປະກັນເອົາ ມີ ໂອເຄ ເຂົາຕ້ອງຕິດຕໍ່ພີ່ນ້ອງລາວຢູ່ນີ້ຊັ້ນ. ແມ່ນ ເຈົ້າຕ້ອງຕິດຕໍ່ພີ່ນ້ອງລາວຢູ່ນີ້ກ່ອນ. ໂອເຄ. ເພາະວ່າມັນຕ້ອງມີເອກະສານເດ້ ເອກະສານອອກ ເອກະສານເຂົ້າເດ້. ແມ່ນໆ. ເພາະວ່າຄັນວ່າຖາມແຕ່ເຮົາ ເຮົາບໍ່ແມ່ນສາຍເລືອດລາວແທ້ໆຫັ້ນນະ. ເອີ ເຮົາຕ້ອງໄປຖາມພີ່ນ້ອງຫຍັງເພິ່ນ. ຄັນພີ່ນ້ອງເພິ່ນວ່າ ເອົາ ມອບໃຫ້ທາງມູນນິທິເດີ ຈັດການໂລດເດີ ເພິ່ນຊິສົ່ງສະການເອງບໍ ຫຼືວ່າຈັ່ງໃດ ຫຼືວ່າລູກລາວຊິເຮັດຈັ່ງໃດບໍ ກະລົມກັນ. ເພິ່ນຕ້ອງໂທໄປຫາໝູ່ຂ້ອຍ ໝູ່ຂ້ອຍຕ້ອງຕິດຕໍ່ໃຫ້ຂ້ອຍ. ຮູ້ແຕ່ວ່າຕອນນີ້ລອນລີນີ້ນະ ເຂົາຄິດວ່າຊິມີຄົນມາງານສົບຫຍັງລາວຊັ້ນດອກ. ເອີ ແມ່ນ ຍັງບໍ່ໄດ້ເຮັດຫຍັງ ຊີ້ນະ ມັນລອນລີນະ. ແມ່ນ. ເລີ່ມແລກເຈົ້າຕ້ອງໂທຫາພີ່ນ້ອງເພິ່ນກ່ອນ. ແມ່ນ. ຄັນພີ່ນ້ອງເພິ່ນໂອເຄ ເອົາ ເຈົ້າໄປກົມນິຕິເລີຍເດີ ແລ້ວກໍໄປ. ຄັນເພິ່ນວ່າ ເອີ ຖ້າຂ້ອຍມາກ່ອນຈຶ່ງຊິໄປ ເອີ ໂອເຄ ກໍຈຶ່ງວ່າ ໂອເຄ ນະ. ໂອເຄ. ລູກສາວເພິ່ນກໍຢູ່ອັນນັ້ນພຸ້ນເນາະ. ອາເມລິກາພຸ້ນ. Born Mexican. Born Mexican ໃຊ່ປະ? ແມ່ນ. ນີ້ ລູກເພິ່ນຈັກຄົນບັດນີ້? ສີ່ຄົນ. ແຕ່ຕິດຕໍ່ໄດ້ຜູ້ດຽວ. ແມ່ນ. ເຮັດຈັ່ງໃດກໍລົມຫັ້ນແຫຼະ ບໍ່ມີຜູ້ໃດມາເບິ່ງລາວໄດ໋ນີ້. ຄັນຊິວ່າແລ້ວ ອ້າຍຜູ້ຍາມເຝົ້າ ແລ້ວກໍວ່າມີແຕ່ເຮົາໄດ້ມາໃນທຳອິດນີ້ນະ. ແຕ່ວ່າກ່ອນ ຕອນມື້ມາສົ່ງຫັ້ນ ບໍ່ຮູ້ວ່າຜູ້ໃດມາສົ່ງແດ່ ມາສົ່ງສົບໄປ ມາຝາກສົບໄວ້ນີ້. ແລະ ມູນນິທິຈີນ. ແຕ່ລູກສາວລາວຍັງບໍ່ຕອບເທື່ອເນາະ. ລາວບອກວ່າຊິຖ່າຍໂລດ ແລ້ວໄປຫາ information ໃຫ້ລາວ. ຫາຂໍ້ມູນໃຫ້ລາວ. ແມ່ນ. ແຕ່ລາວ ຂ້ອຍຕ້ອງຕິດຕໍ່ພີ່ນ້ອງລາວຢູ່ນີ້ກ່ອນ. ເຈົ້າຮູ້ພີ່ນ້ອງລາວບໍ່ລະ? ບໍ່. ເດ້ ເຮັດຈັ່ງໃດຊິຮູ້ບັດນີ້? ບໍ່ ໝູ່ຂ້ອຍຮູ້ເຂົາຢູ່. ເຈົ້າຕ້ອງສົ່ງຫາໝູ່ ແມ່ນ ໝູ່ເຂົາເຈົ້າ. ແມ່ນ. ຄັນວ່າພີ່ນ້ອງລາວລົມພາສາລາວເຂົ້າໃຈ ຫຼືວ່າເຈົ້າບໍ່ເຂົ້າໃຈກໍໂທຫາເຮົາ. ລົມພາສາລາວ. ເພາະສ່ວນຫຼາຍ ຖ້າພີ່ນ້ອງລາວຢູ່ວຽງກໍໜ້າຈະສະດວກຂຶ້ນ. ໂທຫາໝໍນັ້ນດຽວນະ. ໂທຫາລາວເບິ່ງ. ຍາມເຈັບຍາມເປັນຍາກເດ້ພີ່ນ້ອງ ຄັນວ່າບໍ່ມີພີ່ນ້ອງຫຍັງເບິ່ງຊ່ອຍນະ ຍັງວ່າລອນລີໂລດເດ້. ມູນນິທິຈີນນະພີ່ນ້ອງ ນະຄອນຫຼວງວຽງຈັນ ຂອງແທ້ເນາະ ລົດດັບເພີງຄົບດຽວນີ້ນະ ຖືວ່າເປັນມູນນິທິທີ່ມີຄຸນນະພາບສູງເນາະ ໃນລາວເຮົາ 1628 ພີ່ນ້ອງເອີຍ ຕອບໂຕ້ໄວເນາະ ໄປໄວ ມູນນິທິນີ້ນະ. ເຊີດສິງໂຕແດ່ເນາະ ຊ່ອຍຄົນແດ່ ຈັດງານນັ້ນງານນີ້ແດ່ ຖືວ່າບໍ່ແມ່ນງ່າຍ. Hey, good morning, B. Hello? I'm here at the Chinese temple. ດຽວເຮົາເອົາເບີນີ້ ພໍດີເປັນເບີຂອງເຈົ້າໜ້າທີ່. ໂດຍ. ໂທລົມນຳເພິ່ນເດີ ດຽວ. ໂດຍ. Yeah, I'm talking to them now. They said that her family member here have to ນີ້ເບີເພິ່ນ. ໂດຍ ໄອ້ພົງເນາະ. To get the green light saying like what to do for her because the temple here can ອໍ ໂດຍ ໂດຍ. ຜູ້ນີ້ ສົບນີ້ເປັນຄົນຮັບຜິດຊອບ. Family member. ເພາະວ່າອັງຄານບໍ່ແມ່ນ ກໍຄືເປັນຜູ້ນີ້ຮັບ ໂດຍ. ເປັນຄົນກຳຄະດີ officer to find out. ສະເພາະເນາະ. ແມ່ນ ເພາະວ່າມັນເປັນໜ້າທີ່ໃຜໜ້າທີ່ມັນ ຜູ້ໃດລົງເພິ່ນກໍໄປຖາມຜູ້ນັ້ນ ເພິ່ນກໍຈະຮູ້ລາຍລະອຽດ. ອໍ ໂດຍ ໂດຍ ໂດຍ. Can you give me her nephew's number so I can contact them? ເຂົ້າໃຈຫຼາຍ. Because we can't do nothing because we're not blood. They won't really give information out. Yeah. Oh, just call it. ນີ້ອ້າຍເພິ່ນກໍເອົານັ້ນໃຫ້ເດ້ພີ່ນ້ອງ. Okay. ຄອນແທັກນິຕິເວດໃຫ້ເນາະ ກົມນິຕິ. Okay, I call Messenger. Okay, okay, okay. Okay, I'm gonna call her Messenger then. Okay. ກອງຕົ້ນຫົວກວາງພີ່ນ້ອງ. All right, buddy. Okay, thank you. Yep. ຫຼານລາວມີໂທລະສັບລາວ ລາວວ່າລາວຊິຫຼັບຢູ່ ເພິ່ນໄປໂທ. ອໍ ຫຼານລາວເອົາໂຟນໄປ. ແມ່ນ. ເອົາ ເພິ່ນອັນລັອກບໍ່ໄດ້. ອັນລັອກບໍ່ໄດ້. ຫຼັບ ບາດເຂົາໂທມາຫຼັບໄດ້ຢູ່. ເປັນ no password. ເອົາ ພົວພັນເລີຍພີ່ນ້ອງ. ເມື່ອກີ້ອ້າຍໄດ້ເອົາເບີຕຳຫຼວດນິຕິເວດໃຫ້ເຮົາແລ້ວ ຜູ້ທີ່ເທກແຄສົບຕົວນີ້. ໂອເຄ. ສົບເອື້ອຍແພງນີ້. ເພິ່ນຫຼັບຄືບໍ່ຫຼັບ. ຈະມີຮູບລາວຢູ່ບໍ່ເອື້ອຍນີ້? ມີ. ຕິດຕາມກັນພີ່ນ້ອງ ມາເບິ່ງວ່າເປັນຈັ່ງໃດ ແລະ ເປັນຄວາມຮູ້ໃໝ່ກ່ຽວກັບຄົນທີ່ຖືກສົ່ງມາເນາະ ຢູ່ລາວເຮົາຄວນເຮັດຈັ່ງໃດ ສົມມຸດໃນກໍລະນີແບບນີ້ວ່າຊັ້ນຊະ. ເອົາລະພີ່ນ້ອງ ຍັງພົວພັນກັບລູກສາວເພິ່ນຢູ່ນີ້ເນາະ ລູກສາວເພິ່ນໜ້າຈະຍັງບໍ່ທັນວາງວຽກເທື່ອເນາະ. ຈະໄດ້ເລົ່າໃຫ້ຟັງໜ່ອຍເພິ່ງ. ເຈົ້າກັບລາວນີ້ຮູ້ຈັກກັນຕອນໃດ? ຫາແຕ່ຖືກສົ່ງມານຳກັນ ເປັນ August. ເປັນຈັ່ງໃດ? ເຫັນໜ້າກັນ first time ກໍເປັນເດືອນ 8. ເຫັນໜ້າກັນ August ວ່າຊັ້ນຊະ. ເດືອນ 8 ມື້ສອງ ຂຶ້ນລົດບັສນຳກັນ ເຂົາກໍໃສ່ໂສ້ລັດມືລາວ ມີຫຍັງລາວກໍເບິ່ງ ໂອ້ ລາວບໍ່ສຳບາຍ ເຮົາຢາກຮາກ. ເຫັນຢູ່ອາເມລິກາພຸ້ນຫວາ? ແມ່ນ ຢູ່ໃນລົດບັສຫັ້ນ ກໍຊິຂຶ້ນໂຍນໄປ ສົ່ງໄປ Michigan ໄປ Texas. Michigan ໄປ Texas ກ່ອນ. ແມ່ນ ລົງໄປ Texas ລາວກໍຮາກ ຮາກຢູ່ໂຍນ ຮາກຢູ່ລົດບັສນັ້ນແຫຼະ. ລາວບໍ່ສຳບາຍ ເຂົາບໍ່ໃຫ້ຢາໃຫ້ລາວກິນ. ກໍຄືກ່ອນຂ້ອຍຫັ້ນລະ ເຂົາບໍ່ໃຫ້ຢາ. ເຂົາບໍ່ຢາໃຫ້. ແມ່ນ. ວ່າ 3 ມື້ເພິ່ນບໍ່ໄດ້ກິນຢາ ຂ້ອຍກັບລາວຫັ້ນ ລາວກໍເຈັບປວດຫຍັງລະ ຂ້ອຍຄືກັນ. ຕາຖືກສົ່ງໄປ Texas ຢູ່ຫັ້ນບໍ່ໄດ້ແມ່ນມື້ໜຶ່ງລະ ເຕັມໂພດຢູ່ຫັ້ນ ຄຸກເຕັມໂພດ. ຄົນຫຼາຍ. ແມ່ນ ມັນ overflow. ເອີ overflow. ລະເຂົາສົ່ງຊຸມເຮົາໄປ Louisiana. ໄປ Louisiana ຕໍ່. ຢູ່ຫັ້ນ ຢູ່ Louisiana 6 ມື້ ລະສົ່ງມາເມືອງລາວນີ້ ຂຶ້ນໂຍນນຳກັນ ລາວກໍນັ່ງທາງໜ້າ ທາງໜ້າໂຍນ. ວາງ 60 ປາຍຄົນນັ້ນແຫຼະມາ ເດືອນ 8 ວັນທີ 16 ຈຶ່ງມາຮອດເມືອງລາວ 3 ມື້ຂີ່ໂຍນຫັ້ນ. ໃສ່ກັບມື ໃສ່ໂສ້ມີຫຍັງຫັ້ນ ໄປຫ້ອງນ້ຳກໍຍາກ. 16 ເດືອນ 8 ມາຮອດລາວ. ແມ່ນ. ແລ້ວຂຶ້ນເຂົ້າສູນນີ້ ຂ້ອຍກໍລົງນຳລາວ ແລ້ວກໍແປພາສາໃຫ້ຄົນລາວສູງຫັ້ນແຫຼະ ເຂົາເວົ້າພາສາລາວບໍ່ເປັນ. 16 ຄົນແປໃຫ້ເຂົາຫັ້ນ. ລະຢູ່ ຂ້ອຍກໍຢູ່ຫັ້ນ 6 ມື້ຊື່ໆ ບໍ່ໄດ້ກາຍອາທິດ ຂ້ອຍຢູ່ຫັ້ນ. ແລ້ວອອກມາ ແລ້ວກໍພີ່ນ້ອງລາວກໍ sponsor ລາວກໍອອກມາ ແລ້ວຂ້ອຍກໍຍັງລົມກັນ ຍັງຕິດຕໍ່ກັນ ຂ້ອຍກໍແປພາສາໃຫ້ລາວຊ່ອຍກັນຢູ່. ລະເປັນ ບໍ່ໄດ້ເຫັນໜ້າກັນຫຼາຍເດືອນ ຂະໜາດລົມກັນ Messenger ຕະຫຼອດຫັ້ນແຫຼະ. ເຈົ້າອອກກ່ອນຫຼືລາວອອກກ່ອນ? ຂ້ອຍອອກກ່ອນ. ລາວອອກມາກ່ອນ. ອອກກ່ອນ ແລ້ວບາດລາວອອກມາ ລາວກໍໂທມາບອກຂ້ອຍ. ລາວກໍຢູ່ແຖວສູນ ໂອ້ ໄກ ຕອນນັ້ນຂ້ອຍກໍມີລົດຈັກ ໄປຢາມກໍບໍ່ໄດ້. ລາວກໍແຈ້ງ address ວ່າຊັ້ນຊະ. ແມ່ນ ລາວກໍຫາການ ລາວກໍຢູ່ນຳຄົນໜຶ່ງອີກ ລາວຊ່ອຍລາວເປັນ roommate. ເປັນ roommate ດ້ວຍກັນ. ຄົນມາແຕ່ອາເມລິການຳກັນ. ແມ່ນ. ຖືກສົ່ງມານຳກັນນັ້ນແຫຼະ. ໝໍນັ້ນມາແຕ່ California. ແລ້ວວ່າລາວຊິມາຊ່ອຍເບິ່ງແຈ້ງລາວມີຫຍັງ ແລ້ວມານີ້ກະຢູ່ນຳກັນກະຫຼາຍເດືອນລະ ຢູ່ນຳກັນ 6 ເດືອນລະຕິ 5 ເດືອນລະ ລະຢູ່ນຳກັນບໍ່ໄດ້. ລະອອກໄປ. ລາວກະບ່ອນຢູ່ລາວບ່ອນເອງ ລະກະມາຢາມຕະຫຼອດ. ມາຊື້ຂອງກິນມີຫຍັງໃຫ້ລາວ ລາວກິນທອດບໍ່ໄດ້ ລາວກິນແປ້ງບໍ່ໄດ້ ລາວກິນຂອງຫວານມີຫຍັງບໍ່ໄດ້. ລາວຄະລຳອາຫານວ່າຊັ້ນຊະ. ແມ່ນ ລາວຄະລຳ ຄືກັນນຳຂ້ອຍນັ້ນແຫຼະ. ເລືອກ ຕ້ອງໄດ້ເລືອກກິນ. ແມ່ນ ຕ້ອງເລືອກກິນຕະຫຼອດ. ລາວກິນໝູບໍ່ໄດ້ ກິນຊີ້ນກໍກິນຍາກ ກິນໄກ່ກິນຍາກ ຄັນຊິວ່າຕ້ອງກິນເຈຫັ້ນແຫຼະ ຄື ຕ້ອງກິນເຈ ຕ້ອງກິນເຈ. ແມ່ນ ລາວຕ້ອງເຮັດອາຫານຢູ່ເຮືອນເອງ. ອາຫານ clean ວ່າຊັ້ນຊະ. ແມ່ນ. ອາຫານໝາກໄມ້ມີຫຍັງຫັ້ນແຫຼະ ຢູ່ເຮືອນຫັ້ນ ຂ້ອຍກໍໄປຢາມລາວ ກໍກິນໝາກໄມ້ນຳກັນຫັ້ນແຫຼະ ລົມກັນຕາມຊົ່ວໂມງໜຶ່ງ 30 ນາທີ ຄຸຍນຳກັນ. ໄປເຫັນໜ້າກັນຊື່ໆຫັ້ນແຫຼະ every week ຕອນນັ້ນ. ລະທີ່ມື້ລາວເສຍຫັ້ນເປັນ Thursday ຂ້ອຍກໍຫາກໍມາແຕ່ແຂກ Monday ລະຕິດຕໍ່ວ່າຂ້ອຍຊິມາຫາເຈົ້າເດີ ລາວວ່າຊິ ບໍ່ ບໍ່ ຂ້ອຍບໍ່ສຳບາຍ. ມັນກໍທຳມະດາ ລາວກໍບໍ່ສຳບາຍ. ລາວກໍດີຂຶ້ນ ລາວກໍໄປຫາລາວ. ລະບັດນີ້ລາວບໍ່ ຂ້ອຍໂທໄປລາວບໍ່ຕອບ. ລະໝູ່ຂ້ອຍທີ່ຖືກສົ່ງມານີ້ ເຂົາວ່າຊິລາວເສຍແລ້ວເດີ ເຂົາວ່າແມ່ນຊັ້ນບໍ ເຂົາເວົ້າຊື່ມົ້ງລາວ. ລະເຂົາວ່າ ເອົ້າ ຂ້ອຍຊິໂທຫາລາວດູ ໂອ້ ໂທລະບໍ່ຮັບ. ຕອນນັ້ນເຂົາໂທມາຫວ່າງ 2 ໂມງ ລາວເສຍກໍ 11 ໂມງລະ ເຂົາຕ້ອງຮັບເຂົ້າ apartment ລາວ ເຈົ້າຂອງທີ່ເຂົາມ້ຽນທຸກທິດນີ້ແຫຼະ. ຄົນ clean ຄົນອະນາໄມ. The maid. ແລ້ວກໍໂທຫາໝູ່ຂ້ອຍທີ່ໄປເບິ່ງລາວຕະຫຼອດ ລາວວ່າກໍແມ່ນຫັ້ນ ລາວເສຍ ລາວກໍໄປຫັ້ນ. ລາວກໍບໍ່ເຊື່ອໃຈວ່າລາວເສຍລະ. ລາວຫາກໍເວົ້ານຳມື້ກ່ອນນີ້ ລາວໂອເຄຢູ່. ໄປ confirm ເບິ່ງວ່າຊັ້ນຊະ. ແມ່ນ ແລ້ວກໍເອົາມານີ້ແຫຼະ ທີ່ ບ່ອນແຖວຈີນນັ້ນແຫຼະ ວັດຈີນນີ້. ແລ້ວກໍຊຸມຂ້ອຍກໍລົມນຳກັນວ່າຊິ ລາວຊິຫຼົບໄປຄືນອາເມລິກາ ບາດອີຕາທຣຳຊິອອກ. ລາວບໍ່ໄດ້ຖືກໂທດໜັກນະ ວ່າມີລູກສີ່ຄົນ ຫຼານສອງຄົນ ຜົວກໍຢູ່ນຳກັນ 30 ປາຍ 30 ປີ ຫາກໍ 30 ປີ ເອົາກໍນ້ອຍຫັ້ນແຫຼະ. ລາວກໍເຮັດການຕະຫຼອດ. ລາວເຮັດຫຍັງຢູ່ອາເມລິກາບັດນີ້? ລາວເຮັດໃນ warehouse. Warehouse ອຸປະກອນເນາະ. ແມ່ນ warehouse ລາວເຮັດມາຫຼາຍປີລະ. ລາວກໍບໍ່ໄດ້ຂາດການ ລາວກໍໄປທຸກການ ລາວຕ້ອງລ້ຽງ ຜົວກໍເປັນຜົວບ້ານ ເປັນຫຍັງ ເບິ່ງລູກ ເປັນພໍ່ບ້ານ ພໍ່ບ້ານຫັ້ນແຫຼະ. ເອີ ພໍ່ບ້ານ take care ລູກ. ແມ່ນ ລາວມີແຕ່ເຮັດການ ຜູ້ດຽວ 30 ປີຜູ້ດຽວຫັ້ນແຫຼະ ລ້ຽງເບິດຄົນຫັ້ນແຫຼະ. ຜົວກໍຕ້ອງເບິ່ງລູກ ແລ້ວບາດລາວຖືກສົ່ງມານີ້ ຜົວຕ້ອງໄປເຮັດການ ແລ້ວສົ່ງເງິນມາໃຫ້ລາວ ເຊົ່າ apartment 350 ດອນເດືອນໜຶ່ງ. ຕໍ່ເດືອນເລີຍ? ແມ່ນ. ໂອ້ apartment ລາວກໍໂອເຄຢູ່ ແຄມ near Bangkok River ຫັ້ນແຫຼະ. ລາວກໍຍ່າງໄກບໍ່ໄດ້ ເມື່ອຍໄວ ເມື່ອຍໄວ ແມ່ນ. ລາວກໍເປັນ diabetic ໄຕຫວານຫັ້ນ ຂະໜາດລາວບໍ່ໄດ້ ລາວໄປກິນຢາມົ້ງ ຢານີ້ ຢານັ້ນວ່າຊິດີຂຶ້ນ ແລ້ວລາວກໍຄຽດ ລາວກໍ depress. ຊຶມເສົ້າເນາະ. ແມ່ນ ລາວກໍເມື່ອຍ ລາວບອກຂ້ອຍລາວເມື່ອຍລະ. ລາວບອກວ່າຊິອົດເອົາໜ້ອຍໜຶ່ງ ຈັ່ງໃດຊຸມເຮົາກໍຊິເມືອຄືນ. ທາງເມືອມີຢູ່ ຖ້າອົດເອົາກ່ອນ ຈັ່ງໃດເຂົາຊິເຮັດໃຫ້ຢູ່ດອກ. ເຂົາກໍຊິມີ relief funding ຢູ່ຫັ້ນແຫຼະ. ດຽວນີ້ຊຸມ Congress ຢູ່ຫັ້ນກໍຍັງຢາກ pass law ວ່າຊິຄົນທີ່ Southeast Asian ຫັ້ນ ເປັນ refugee ຫັ້ນ ສົ່ງມາບໍ່ໄດ້ ວ່າເຂົາຊ່ອຍຕີເສິກນຳຫວຽດນາມຕອນນັ້ນເນາະ. ຄົນລາວສູງກໍຊ່ອຍອາເມລິກາ. ພໍ່ລາວກໍຖືກ ທະຫານ. ແມ່ນ ພໍ່ລາວກໍຊ່ອຍ. ເອົາ ປະມານນີ້ແຫຼະ ເຮັດຈັ່ງໃດເຮົາກໍໄດ້. ເລີ່ມແລກຄິດວ່າມາແລ້ວຊິມີພີ່ນ້ອງຫຍັງຂຶ້ນມາເບິ່ງນະພີ່ນ້ອງ ແຕ່ວ່າກໍຕາມທີ່ເຫັນນີ້ເນາະ. ປົກກະຕິນະ ຖ້າແມ່ນງານສົບ ຖ້າບໍ່ມີພື້ນທີ່ນະ ອ້າຍເປິ້ງ ເພິ່ນຈະເຮັດຢູ່ນີ້. ໂອເຄ. ເອີ ມາຕັ້ງສົບຢູ່ນີ້ໜ້ອຍໜຶ່ງ ແຕ່ກໍຕັ້ງບໍ່ດົນດອກ ມື້ສອງມື້ແລ້ວກໍໄປຈູດໄປເຜົາ. ຜູ້ໃດຢາກໄປຝັງກໍໄປຝັງ ເພາະວ່າຄົນຈີນເຂົາສ່ວນຫຼາຍເຂົາຈະຝັງ ຄົນຈີນນະ. ຄົນມົ້ງກໍຝັງຄືກັນ ຄັນວ່າບ່ອນນັ້ນນະ. ຄົນລາວເຮົາແມ່ນເບີນຫຍັງ ຈູດຖິ້ມ. ຂ້ອຍຢ້ານວ່າຕ້ອງຈູດວ່າຊິ ເຂົາຢາກເອົາ ash ລາວໄປອາເມລິກາຄືນ ໃຫ້ພີ່ນ້ອງ ໃຫ້ລູກສາວລາວ ເອົາກະດູກໄປ. ແມ່ນ ຜົວລາວດຽວນີ້ຍັງກະໂຮມເງິນໄວ້ຢູ່ GoFundMe ວ່າລາວຊິບິນມາພີ້ ເທື່ອຜົວລາວຊິມາ ຢ້ານວ່າຜົວມາບໍ່ໄດ້ ຕ້ອງຂາດການບໍ່ໄດ້. ແລ້ວຕ້ອງລູກສາວລາວກໍມາ ລູກຊາຍລາວກໍມາ ບໍ່ຮູ້ຜູ້ໃດຊິມານັ້ນແຫຼະ. ຕາມຄວາມສະດວກແຫຼະ ຜູ້ໃດມາໄດ້ບໍ່ໄດ້ ຄັນວ່າມີໂອກາດກໍມາເບິ່ງໜ້າ ແຕ່ເທື່ອສຸດທ້າຍບໍ ມາສົ່ງບໍ ແນວ pass away ແລ້ວເດ້. ເອົາ ເຈົ້າກໍຖ້າເພິ່ນຕິດຕໍ່ມາຢູ່ຕອນນີ້ນະ. ຍັງຖ້າເຂົາຢູ່. ເພິ່ນຍັງບໍ່ຮັບສາຍເທື່ອນະພີ່ນ້ອງ ພີ່ນ້ອງເພິ່ນກໍໄດ້ ຢູ່ພຸ້ນກໍ ຢູ່ພຸ້ນກໍເດິກແລ້ວ. ໂອ້ ດຽວນີ້ 11 ໂມງ 8 ຢູ່ພຸ້ນກໍ ກຳລັງນອນ. 11 ໂມງຕອນຄ່ຳຢູ່ພຸ້ນ. ເປັນ Sunday night ຢູ່. ເອົາ ເຮົາໄປໃສບັດນີ້ເຮົາ? ໄປກິນເຂົ້າຕໍ່ຫວາ. ລຸກຂຶ້ນມາມີແຕ່ຫິວຕະຫຼອດ. ຂ້ອຍກິນເຂົ້າແຕ່ເທື່ອດຽວມື້ໜຶ່ງ. ຄັກ. ເອົາ ປະມານນີ້ພີ່ນ້ອງເດີ. ໄດ້ຍິນອ້າຍເພິ່ນວ່າມີຜູ້ເສຍຊີວິດນີ້ສອງຄົນແລ້ວວ່າຊັ້ນເດ ຖືກສົ່ງມາຢູ່ລາວແລ້ວມາເສຍຊີວິດນີ້ນະ ແຕ່ຜູ້ໜຶ່ງບໍ່ຮູ້ວ່າຢູ່ໃສເນາະ. ອັນນີ້ແມ່ນສົບເພິ່ນເດີພີ່ນ້ອງເດີ ຕູ້ເບີນີ້ນະ ເບີ 8 ຕູ້ເບີ 8. ເອົາ ປະມານນີ້ ຊິເປັນຈັ່ງໃດຕິດຕາມກັນພີ່ນ້ອງເດີ. ຄັນວ່າມີຂ່າວ ຂ່າວຈະອັບເດດໃຫ້ເບິ່ງເນາະ. ເອື້ອຍແພງເນາະ ແມ່ນ ເອື້ອຍແພງຈາກອາເມລິກາເນາະ. ໂອເຄ ເອົາ ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ວ່າເປັນຈັ່ງໃດຢູ່ລາວເຮົາ ເລື່ອງຂອງການເຈັບເປັນການຕາຍຫຍັງນະພີ່ນ້ອງ. ບາຍບາຍ ໂຊກດີພີ່ນ້ອງເອີຍ ຂໍຂອບໃຈ. ເ ເອົາລະພີ່ນ້ອງ ມື້ນີ້ຟ້າກໍມືດຄຶ້ມເລີຍເນາະ ມີຫ້ອງການບໍລິຈາກເງິນ ບໍລິຈາກນັ້ນນີ້ຊ່ອຍທາງວັດເນາະ ເນື່ອງຈາກເພິ່ນເຮັດແທ້ທຳຈິງພີ່ນ້ອງ ມູນນິທິຈີນນະ. ໂລງສົບ ຜູ້ໃດບໍ່ມີເງິນຊື້ໂລງສົບນີ້ກໍມາຂໍມາຫຍັງເພິ່ນຢູ່ນີ້ກໍໄດ້ເນາະ ເຮັດໃບທຸກຍາກອີ່ຫຍັງມາເພິ່ນກໍເອົາໃຫ້ເດ້ພີ່ນ້ອງ. ເຫັນຫຼາຍເຄສເນາະເພິ່ນຊ່ອຍນະ ເຫັນຫຼາຍເຄສຫຼາຍອັນແນວຢູ່ທີ່ເພິ່ນຊ່ອຍ. ບ່າວຄຳກໍຮູ້ຈັກສະມາຄົມນີ້ກໍຫຼາຍສິບປີແລ້ວເນາະ. ນີ້ບ່ອນໄຫວ້ຂໍພອນນີ້ເພິ່ນກໍໄດ້ ເທິງໆນີ້. ເອົາ ຕິດຕາມນຳກັນພີ່ນ້ອງ ເຮົາຊິໄປໃສຕໍ່ ແຕ່ວ່າມາຖາມຂໍ້ມູນເບື້ອງຕົ້ນກໍປະມານນັ້ນເນາະ ຕາມທີ່ເລົ່າໃຫ້ຟັງຫັ້ນແຫຼະ. ໄປເຮົາແຫຼະປຶ້ງ ເລາະຕໍ່ເຮົາກໍໄດ້. ແມ່ນ ເລາະ. ມີຂ່າວອັບເດດຫຍັງຕື່ມຊິລາຍງານໃຫ້ເພິ່ນຕື່ມນະພີ່ນ້ອງເນາະ. ຂອບໃຈ. ນີ້ກໍເປັນອາຄານຫ້ອງປະຊຸມຫຍັງນະພີ່ນ້ອງ ຕອນໂຄວິດ-19 ກໍເພິ່ນມາເອົາຢູ່ນີ້ເນາະ ວັກຊີນຕ່າງໆ ແລ້ວກໍທານອາຫານກໍມາຢູ່ນີ້. ນີ້ລົດກູ້ໄພເພິ່ນເຕັມຢູ່ນີ້ເນາະ ລົດອຳບູລັນ ເຮືອກໍມີ ລົດດັບເພີງກໍມີ ຖືວ່າຄ່ອນຂ້າງຄົບສູດນະພີ່ນ້ອງເອີຍ. ປະມານນີ້.